ວັນທີ 9 ມິຖຸນາ 2017 ນີ້ ຢູ່ທີ່ຫ້ອງປະຊຸມພະແນກກະສິກຳ ແລະ ປ່າໄມ້ແຂວງ ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານ 3 ປີ 2014 ເຖິງ 2016 ແລະ ວາງທິດທາງແຜນການ 2 ປີ 2017-2018 ຂອງໜ່ວຍງານຂະແໜງປູກຝັງ, ສູນຄົ້ນຄວ້າທົດລອງແນວພັນເຂົ້າ ແລະ ຂະແໜງຊົນລະປະທານ ໂດຍການເຂົ້າຮ່ວມຂອງສະຫາຍ ທວງ ນາມວົງສາ ເລຂາໜ່ວຍພັກຂະແໜງປູກຝັງ, ສູນຄົ້ນຄວ້າທົດລອງແນວພັນເຂົ້າ ແລະ ຂະແໜງຊົນລະປະທານ, ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ ຕະຫຼອດຮອດສະມາຊິກພາຍໃນສາມຂະແໜງການດັ່ງກ່າວເຂົ້າຮ່ວມ. ກອງປະຊຸມໄດ້ຕີລາຄາການຈັດຕັ້ງປະຕິບັດວຽກງານ 3 ປີ 2014-2016 ແລະ ວາງທິດທາງແຜນການ 2 ປີ 2017-2018 ຂອງໜ່ວຍພັກຂະແໜງປູກຝັງ, ສູນຄົ້ນຄວ້າທົດລອງແນວພັນເຂົ້າ ແລະ ຂະແໜງຊົນລະປະທານ, ມີສະມາຊິກພັກທັງໝົດ 89 ສະຫາຍ, ເປັນໜ່ວຍພັກໜຶ່ງທີ່ຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ປ່າໄມ້ປະຈຳແຂວງ, ເຊິ່ງມີບົດບາດເປັນເສນາທິການໃຫ້ແກ່ຄະນະພັກຮາກຖານຂອງພະແນກ ໃນການຄຸ້ມຄອງວຽກປູກຝັງ, ຄົ້ນຄວ້າກະສິກຳ ແລະ ຊົນລະປະທານ, ເຊິ່ງຕົ້ນຕໍແມ່ນໄດ້ຖືເອົາການດຳເນີນຊີວິດການເມືອງ, ການດຳເນີນຊີວິດປະຈຳເດືອນ, 3 ເດືອນ, 6 ເດືອນ ແລະ ປະຈຳປີເປັນປົກກະຕິ, ໄດ້ຈັດຕັ້ງເຊື່ອມຊຶມແນວທາງຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງໃນແຕ່ລະໄລຍະ, ເຂົ້າຮ່ວມປາຖະກະຖາເລົ່າມູນເຊື້ອໃນວັນສຳຄັນຕ່າງໆຂອງພັກຂອງຊາດ, ເຜີຍແຜ່ເອກະສານສຳຄັນອື່ນໆ 26 ຄັ້ງ, ມີຜູ້ເຂົ້າຮ່ວມ 139 ເທື່ອຄົນ. ໃນນີ້ວຽກງານປູກຝັງໄດ້ລົງຊຸກຍູ້ການຜະລິດລະດູແລ້ງ ແລະ ລະດູຝົນ, ຕົ້ນຕໍແມ່ນເລັ່ງໃສ່ການຜະລິດເຂົ້າໃຫ້ເພີ່ມຂຶ້ນ ເຊັ່ນ ສາລີ, ເຜືອກ, ມັນ, ກ້ວຍ, ອ້ອຍ, ແຕງໂມ ແລະ ພືດຜັກອື່ນໆ ກໍເປັນຂະບວນການຟົດຟື້ນ ແລະ ມີບາດກ້າວຂະຫຍາຍຕົວຂຶ້ນເລື້ອຍໆ ໃຫ້ກາຍເປັນສິນຄ້າສົ່ງອອກ. ວຽກງານຊົນລະປະທານ ມາຮອດປັດຈຸບັນທົ່ວແຂວງມີຊົນລະປະທານທັງໝົດ 853 ແຫ່ງ, ສາມາດສະໜອງນ້ຳໃນລະດູນາປີໄດ້ 9,832 ເຮັກຕາ, ນາແຊງ 2,560 ເຮັກຕາ, ເນື້ອທີ່ປູກພືດອື່ນໆ 1,382 ເຮັກຕາ ແລະ ວຽກງານສູນຄົ້ນຄວ້າທົດລອງແນວພັນເຂົ້າ ພາຍໃນສູນເຂົ້າຮ່ວມກັບກຸ່ມຊາວນາບ້ານນ້ຳແງ່ນ ແລະ ບ້ານນ້ຳທຸ່ງ ຢູ່ເມືອງຫຼວງນ້ຳທາ ໃນເນື້ອທີ່ທັງໝົດ 122 ເຮັກຕາ, ມີເຈັດແນວພັນເຂົ້າ ເຊັ່ນ ເຂົ້າຕາຂຽດ, ເຂົ້າໄກ່ນ້ອຍ, ເຂົ້າເຈົ້ານ້ອຍ, ເຂົ້າທ່າດອກຄຳ 5, ທ່າດອກຄຳ 11, ເຂົ້ານ້ຳທາ 1 ແລະ ເຂົ້າເຈົ້າຫອມມະລິ ໄດ້ຮັບຜົນຜະລິດທັງໝົດ 246 ໂຕນ. ທິດທາງແຜນການຄາດໝາຍສູ້ຊົນໃນ 2 ປີຕໍ່ໜ້າ 2017-2018 ແມ່ນຈະສືບຕໍ່ຊີ້ນຳນຳພາດ້ານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ລັດຖະກອນເຊື່ອໝັ້ນກຳແໜ້ນແນວທາງຂອງພັກລັດ, ຈະເພີ່ມທະວີບົດບາດການນຳພາຂອງພັກ, ສ້າງພັກໃຫ້ປອດໃສເຂັ້ມແຂງ, ສືບຕໍ່ສຸມໃສ່ການຜະລິດສະບຽງອາຫານໃຫ້ກຸ້ມກິນ ແລະ ມີສ່ວນແຮ່ໄວ້ ເປັນຕົ້ນແມ່ນເຂົ້າ. ມາຮອດປີ 2018 ການຜະລິດເຂົ້າເປືອກໃຫ້ບັນລຸໄດ້ 250 ກິໂລຕໍ່ຄົນຕໍ່ປີ, ສະມັດຕະພາບສະເລ່ຍ 4 ເຖິງ 5 ໂຕນຕໍ່ເຮັກຕາ. ສືບຕໍ່ຊີ້ນຳນຳພາຕິດຕາມກວດກາ ກໍ່ສ້າງໂຄງການຊົນລະປະທານຂະໜາດກາງ ທີ່ລັດຖະບານລົງທຶນສອງແຫ່ງຄື ນ້ຳມະອຸ່ນ ແລະ ນ້ຳຢາ ຢູ່ເມືອງສິງໃຫ້ສຳເລັດ 100% ແລະ ສືບຕໍ່ສຶກສາຄົ້ນຄວ້າທົດລອງບັນດາແນວພັນເຂົ້າທີ່ດີໃຫ້ຜົນຜະລິດສູງ ແລະ ແທດເໝາະກັບສະພາບແວດລ້ອມຂອງທ້ອງຖິ່ນ.